ກິນເຂົ້າສາມັກຄີ. ມາເດີ ມາເດີ ຄົນເຂົ້ານາຜູ້ເຈົ້ານີ້ກໍໄດ້. ເອົາ ທັກທາຍສະບາຍດີທຸກຄົນ ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ. ມື້ນີ້ມາຫົນເຂົ້າພີ່ນ້ອງ ມື້ນີ້ນະ ມື້ນີ້ກໍໄດ້ອັນທີມງານຫຼາຍແດ່ ມື້ນີ້ໄດ້ລົດຫຼາຍຄັນມາຫົນຊ່ອຍກັນມື້ນີ້ ສອງ ສາມ ສີ່ຄັນ ຫ້າຄັນນີ້. ທຸກເຕັມສະປີດ ເຕັມຄາຣາເບວ ເຈີກະທິງດຳ. ກະທິງດຳ ແບລັກບລູ. ມື້ນີ້ກໍຄ່ຳອີກແລ້ວພີ່ນ້ອງເອີຍ ປະມານ 10 ໂມງ 11 ໂມງພຸ້ນແຫຼະຈັ່ງຊິແລ້ວ ເພາະວ່າຫົນແຕ່ໜ້ານີ້ມື້ໄວ້ອີກໜ້າໜຶ່ງພີ່ນ້ອງເອີຍ. ມັນໄກກັນເດ້ ບັນຍາກາດ ຄ່ຳຍາມມື້ແລງ ໜຶ່ງ ສອງ ສາມ ສີ່ ຫ້າຄັນ ອີກຄັນໜຶ່ງກຳລັງ ອັນຂົນເຂົ້າຂຶ້ນເຊີລົດຢູ່ ມັນຍັງບໍ່ທັນເຕັມພີ່ນ້ອງ ຍັງຈອດລໍຖ້າຄັນນັ້ນ ວ່າຖ້າມື້ພ້ອມກັນ ທາງມັນໄກແດ່ພີ່ນ້ອງ ປະມານ 5-6 ກິໂລນີ້ແຫຼະ ແຕ່ນີ້ມືຫານາຕົວນັ້ນນະພີ່ນ້ອງ. ເພື່ອຊິຫົນມືຮອດລ້ານນານັ້ນ ໃຊ້ເວລາເກືອບຊົ່ວໂມງພຸ້ນແຫຼະພີ່ນ້ອງ ປະມານ 40-50 ນາທີພຸ້ນແຫຼະ ເພື່ອຊິຮອດ ມັນໄກເຕີບ ທາງກະຍາກພີ່ນ້ອງເອີຍ. ເອົາມືສົ່ງອີກລອບນີ້ນີ້ ມາອີກລອບໜຶ່ງພີ່ນ້ອງ ມາອີກຄົນລະລອບ ເພາະວ່າມັນຍັງຫຼາຍຢູ່. ມາເດີ ມາເດີ ຫົນເຂົ້າໃສ່ກັນເດີ. ສາມສີ່ຄັນເລ່ນກັນສະຫຼອດ. ກຳລັງລຳເລງມິດນ້ອຍ ຂັບລົດລຳເລງ. ເປັນຊ່ວງມິດນ້ອຍ ບາງໂຊນລຳເລງຂົນສົ່ງ ເປັນລົດຍາກ. ລົດຂ້າງຫຼັງໄປ ພິກັດໜອງໂບ. ມາຮອດຮ້ານເປັນທີ່ຮຽບຮ້ອຍພີ່ນ້ອງ. ໂອ້ຍ ຈົນແອວສະລຸນພີ່ນ້ອງເອີຍ ທາງກໍຄວາມຍາກ. ກິນເຂົ້າສາມັກຄີ. ຫຼັງຈາກອັນຫົນເຂົ້າລົງຕະດົດແລ້ວ ແລ້ວກໍພາກັນກິນເຂົ້າແລງຊະກ່ອນພີ່ນ້ອງ. ກິນເຂົ້າແລງແລ້ວ ເມືອເອົາອີກລອບໜຶ່ງ ຍັງມີທັນໝົດພີ່ນ້ອງ ຍັງມີທັນແລ້ວ ເອົາອີກລອບໜຶ່ງລະເບິດພີ່ນ້ອງເອີຍ. ການກົບອີກແລ້ວພີ່ນ້ອງເອີຍ. ກົບເບິດແລ້ວບໍ່?